ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຂໍຕ້ອນຮັບບັນດາທ່ານເຂົ້າສູ່ການນຳສະເໜີຂ່າວເຊົ້າອາລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພວກເຮົາມາພົບກັນໃນເຊົ້າມື້ນີ້ແມ່ນມື້ວັນຈັນທີ 9 ມີນາ 2026 ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸດທິກຽດ ທະວີສຸກ ພ້ອມດ້ວຍເອກະສັນ ທິບປະຈັກ. ສະບາຍດີອ້າຍເອກ. ສະບາຍດີ. ເຈົ້າ, ໃນມື້ນີ້ກໍເປັນມື້ທີ່ເອື້ອຍນ້ອງແມ່ຍິງ ເຈົ້າ ຫຼາຍໆທ່ານພັກຜ່ອນ ເປັນມື້ພັກຊົດເຊີຍໄດ໋ມື້ນີ້. ແມ່ນແລ້ວ. ແຕ່ວ່າອ້າຍນ້ອງຊາຍພວກເຮົາກໍມາປະຕິບັດໜ້າທີ່ແທນ. ແມ່ນ. ບໍ່ຄ່ອຍເຫັນສອງຄົນເຮົາມາລາຍງານນຳສະເໜີ ເຈົ້າ ຂ່າວເດ້. ອັນນີ້ເປັນ ແມ່ນ ເທື່ອທຳອິດຕັ້ງແຕ່ມາຮ່ວມນຳສະເໜີ ເຈົ້າ ຂ່າວສານນຳກັນເນາະ. ເຈົ້າ, ແມ່ນແລ້ວ. ຕິດຕາມນຳກັນເນາະ. ມື້ນີ້ເຮົາກໍມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີໃນວັນພັກຜ່ອນຂອງຫຼາຍໆທ່ານ. ຜູ້ຊາຍບາງທ່ານກໍໄດ້ພັກເດ້. ແມ່ນ. ຂຶ້ນນຳໜ້າວຽກແຕ່ລະຄົນດອກ. ເຈົ້າ, ແມ່ນແຫຼະ. ເຖິງວ່າແມ່ນວັນແມ່ຍິງສາກົນ, ແຕ່ວ່າອ້າຍນ້ອງຊາຍກໍໄດ້ ບາງທີກໍໄດ້ມີຜົນພອຍໄດ້ນຳ. ເຈົ້າ, ພາຄອບຄົວເດ້. ເຈົ້າ, ແມ່ນແຫຼະ. ບິນໄປທ່ຽວພັກຜ່ອນແດ່ກໍມີ. ແມ່ນ. ເຈົ້າ. ເຈົ້າ, ຫຼາຍໆທ່ານກໍເດີນທາງໄປທ່ອງທ່ຽວ, ແຕ່ວ່າມື້ນີ້ກໍອາດຈະຕ່າວຄືນເຮືອນແລ້ວ ເພາະວ່າ ເຈົ້າ ມື້ອື່ນນີ້ເປັນມື້ປະຕິບັດໜ້າທີ່ວຽກງານແລ້ວ. ແມ່ນແລ້ວ. ເຈົ້າ. ທ່ານຜູ້ຊົມທີ່ເຄົາລົບ, ໃນຂ່າວເຊົ້າທຸກໆມື້ ພວກເຮົາກໍຈະມີຂ່າວທີ່ສຳຄັນມານຳສະເໜີຕໍ່ບັນດາທ່ານ. ໃນເຊົ້າມື້ນີ້ ພວກເຮົາຈະໄປຕິດຕາມຂ່າວຂອງທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງເລຂາທິການໃຫຍ່ອົງການຟຣັງໂກໂຟນີສາກົນ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງທ່ານນາງ ລຸຍສ໌ ມູຊິກິວາໂບ ເລຂາທິການໃຫຍ່ອົງການຟຣັງໂກໂຟນີສາກົນຄັ້ງນີ້, ເຊິ່ງມີຄວາມໝາຍຄວາມສຳຄັນໃນຮອບ 10 ປີ ນັບຕັ້ງແຕ່ທ່ານນາງ ມິແຊນ ຊອງ ອະດີດເລຂາທິການໃຫຍ່ອົງການຟຣັງໂກໂຟນີ ໄດ້ເດີນທາງມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນປີ 2016. ພ້ອມດຽວກັນນີ້ ໄດ້ຕີລາຄາສູງຕໍ່ການຮ່ວມມືລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອົງການຟຣັງໂກໂຟນີສາກົນ ນັບຕັ້ງແຕ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າເປັນສະມາຊິກສົມບູນຂອງອົງການດັ່ງກ່າວ ໃນປີ 1991 ເປັນຕົ້ນມາ ແລະ ເຫັນວ່າການພົວພັນຮ່ວມມືດັ່ງກ່າວ ໄດ້ຮັບການພັດທະນາຢ່າງຕໍ່ເນື່ອງ. ທ່ານນາຍົກລັດຖະມົນຕີ ໄດ້ກ່າວສະແດງຄວາມຂອບໃຈຢ່າງສູງຕໍ່ອົງການຟຣັງໂກໂຟນີສາກົນ ທີ່ໄດ້ໃຫ້ການຮ່ວມມືຊ່ວຍເຫຼືອແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໄລຍະຜ່ານມາ ໂດຍຜ່ານກົນໄກ ແລະ ຂອບການຮ່ວມມືຕ່າງໆ, ໂດຍສະເພາະໃນການສົ່ງເສີມການຮຽນການສອນພາສາຝຣັ່ງ, ການຝຶກອົບຮົມຄູສອນພາສາຝຣັ່ງໃນລະດັບຕ່າງໆ, ການຝຶກອົບຮົມດ້ານວິຊາຊີບ ແລະ ການຮ່ວມມືໃນຂະແໜງການຕ່າງໆ. ການຮ່ວມມືຕ່າງໆດັ່ງກ່າວ ແມ່ນໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນແຕ່ລະໄລຍະ, ພ້ອມທັງແຈ້ງໃຫ້ຊາບກ່ຽວກັບສະພາບການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍສະເພາະຜົນສຳເລັດຂອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ຫາ 2025 ແລະ ການດຳເນີນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ແລະ ຢືນຢັນໝາຍໝັ້ນທີ່ຈະນຳພາປະເທດຊາດອອກຈາກສະຖານະພາບດ້ອຍພັດທະນາ ຕາມການສະເໜີຂອງອົງການສະຫະປະຊາຊາດໃນທ້າຍປີ 2026 ນີ້. ໃນໂອກາດດຽວກັນນີ້, ທ່ານເລຂາທິການໃຫຍ່ອົງການຟຣັງໂກໂຟນີສາກົນ ກໍໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການພົວພັນຮ່ວມມືທີ່ດີລະຫວ່າງອົງການຟຣັງໂກໂຟນີ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໄລຍະຜ່ານມາ, ພ້ອມທັງໃຫ້ຄວາມໝາຍໝັ້ນວ່າ ອົງການຟຣັງໂກໂຟນີສາກົນ ຈະສືບຕໍ່ສົ່ງເສີມການຮ່ວມມື ແລະ ການສະໜັບສະໜູນການຊ່ວຍເຫຼືອແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຕໍ່ໜ້າ ໃນຂົງເຂດວຽກງານຕ່າງໆ. ພາຍຫຼັງສຳເລັດການພົບປະກັບພະນະທ່ານນາຍົກລັດຖະມົນຕີແລ້ວ, ທ່ານນາງ ລຸຍສ໌ ມູຊິກິວາໂບ ກໍໄດ້ເຂົ້າພົບປະກັບທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ. ໃນການພົບປະດັ່ງກ່າວ, ທ່ານລັດຖະມົນຕີກະຊວງການຕ່າງປະເທດ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງທ່ານເລຂາທິການໃຫຍ່ອົງການຟຣັງໂກໂຟນີສາກົນ ພ້ອມດ້ວຍຄະນະ, ພ້ອມທັງໄດ້ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອົງການຟຣັງໂກໂຟນີສາກົນ ແລະ ໄດ້ກ່າວສະແດງຄວາມຂອບໃຈຕໍ່ການສະໜັບສະໜູນຂອງອົງການດັ່ງກ່າວ ຕໍ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຫຼາຍຂົງເຂດວຽກງານໃນໄລຍະຜ່ານມາ. ໂດຍສະເພາະການຮ່ວມມືໃນການສົ່ງເສີມການຮຽນການສອນພາສາຝຣັ່ງ, ການຊ່ວຍເຫຼືອສະຖາບັນການແພດເຂດຮ້ອນ, ການສະໜັບສະໜູນວາລະສານພາສາຝຣັ່ງ ແລະ ການຮ່ວມມືໃນຂະແໜງການອື່ນໆອີກຈຳນວນໜຶ່ງ. ນອກຈາກນີ້, ທັງສອງຝ່າຍຍັງໄດ້ແລກປ່ຽນຄຳຄິດຄຳເຫັນກ່ຽວກັບວຽກງານຕ່າງໆ, ໂດຍສະເພາະການເພີ່ມທະວີການພົວພັນຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການຝຣັ່ງໂກໂຟນີສາກົນໃນຕໍ່ໜ້າ. ໃນໂອກາດມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້, ທ່ານນາງ ລຸຍສ໌ ມິຊິກິວາໂບ ກໍໄດ້ໄປຢ້ຽມຢາມໂຮງຮຽນມັດທະຍົມສົມບູນວຽງຈັນ ໂດຍການຕ້ອນຮັບຂອງທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ພ້ອມດ້ວຍຄະນະອຳນວຍການ, ຄູອາຈານ ແລະ ນ້ອງນັກຮຽນ ແລະ ໄດ້ຮັບຟັງການລາຍງານຂອງທ່ານ ທອງພັນ ອຸໄລທອນ ຜູ້ອຳນວຍການໂຮງຮຽນມັດທະຍົມສຶກສາສົມບູນວຽງຈັນ, ເຊິ່ງໄດ້ນຳສະເໜີໃຫ້ຊາບໂດຍຫຍໍ້ກ່ຽວກັບປະຫວັດຄວາມເປັນມາ ແລະ ສະພາບລວມໃນການດຳເນີນການຮຽນການສອນຂອງໂຮງຮຽນມັດທະຍົມສົມບູນວຽງຈັນ ແລະ ການຈັດຕັ້ງປະຕິບັດການຮຽນການສອນສຳລັບຫ້ອງຮຽນສອງພາສາລາວ-ຝຣັ່ງ, ເຊິ່ງໄດ້ດຳເນີນມານັບຕັ້ງແຕ່ປີ 1998 ເປັນຕົ້ນມາຈົນເຖິງປັດຈຸບັນ. ເຊິ່ງໄດ້ຈັດໃຫ້ມີການຮຽນການສອນພາສາຝຣັ່ງແບບເຂັ້ມຂຸ້ນ, ໂດຍສະເພາະໄດ້ມີການດຳເນີນການສອນເປັນພາສາຝຣັ່ງໃນວິຊາວິທະຍາສາດ ເຊັ່ນ ຄະນິດສາດ, ຟີຊິກສາດ, ເຄມີສາດ ແລະ ຊີວະວິທະຍາ. ຫ້ອງຮຽນສອງພາສາດັ່ງກ່າວ ໄດ້ເປັນຕົວແທນຂອງຄວາມເປັນເລີດພາຍໃນລະບົບການສຶກສາສາທາລະນະຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງໂຮງຮຽນມັດທະຍົມສົມບູນວຽງຈັນ ເຄີຍໄດ້ຮັບລາງວັນຄຸນນະພາບທີ່ສອນເປັນພາສາຝຣັ່ງສາມຄັ້ງ ຄື ໃນປີ 2015, ໃນປີ 2019 ແລະ ໃນປີ 2023. ໃນການຢ້ຽມຢາມໂຮງຮຽນມັດທະຍົມສົມບູນວຽງຈັນ, ທ່ານເລຂາທິການໃຫຍ່ອົງການຝຣັ່ງໂກໂຟນີສາກົນ ໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດການຈັດຕັ້ງປະຕິບັດການຮຽນການສອນຂອງໂຮງຮຽນມັດທະຍົມສົມບູນວຽງຈັນ ກໍຄືຫ້ອງຮຽນສອງພາສາ, ໂດຍສະເພາະການສົ່ງເສີມການສອນພາສາຝຣັ່ງໃຫ້ແກ່ນັກຮຽນ ແລະ ໄດ້ໃຫ້ຄຳໝາຍໝັ້ນໃນການສືບຕໍ່ສະໜັບສະໜູນຫ້ອງຮຽນສອງພາສາຢູ່ໂຮງຮຽນດັ່ງກ່າວຕື່ມອີກ. ເຮົາກໍເປັນປະເທດໜຶ່ງທີ່ນຳໃຊ້ພາສາຝຣັ່ງ. ເຈົ້າ. ເຊິ່ງພວກເຮົາຈະໄດ້ຍິນຂ່າວອອກໄປບາງສື່ທາງການນີ້ ໃຊ້ພາສາຝຣັ່ງ. ເຈົ້າ. ແມ່ນ. ຊື່ປະເທດຊີ້ນະເນາະ. ແມ່ນ. ແຕ່ວ່າບາງຄົນ ຮຸ່ນໃໝ່ເຮົານີ້ບໍ່ຢາກເຂົ້າໃຈເດ້ ຄືປະເທດສະເປນ. ແມ່ນ. ເປັນ España. ແມ່ນ. ໂປຣຕຸເກດ ຫຼື ໂປຣຕຸໂກ ເປັນ Portugal ຊີ້ນະ. ເຈົ້າ. ແບນຊິກ Belgium ຊີ້ເນາະ. ເຈົ້າ. ສະນັ້ນພວກເຮົາກໍຕ້ອງໄດ້ເຂົ້າໃຈວ່າ ພວກເຮົາກໍເປັນປະເທດໜຶ່ງທີ່ວ່າມີສົນທິສັນຍາຕົວນີ້ນຳກັນ. ເຈົ້າ. ແລະ ການຮຽນຮູ້ຫຼາກຫຼາຍພາສາກໍເປັນເລື່ອງດີແມ່ນບໍ່? ເຈົ້າ. ຄືພາສາຈີນຊີ້ ຄືອາປິງນີ້. ເຈົ້າ. ປະເທດລາວກໍຍັງເວົ້າອີກແບບໜຶ່ງຊີ້. ແມ່ນ. ເຮົາກໍຈະຮູ້ຫັ້ນນະ. ເຈົ້າ. ນັ້ນແລ້ວ ຕົວນີ້ກໍໃຫ້ເຂົ້າໃຈນຳກັນເນາະ ໂດຍສະເພາະຄົນຍຸກໃໝ່ ເພາະວ່າໂດຍສະເພາະເອກະສານນີ້ ຫຼາຍທ່ານຈະຮູ້ເລື່ອງກິລານະ. ເຈົ້າ. ເຮົາຈະໃຊ້ສ່ວນຫຼາຍເປັນພາສາຝຣັ່ງເດ້. ແມ່ນແຫຼະ. ອັງກິດກໍບໍ່ເປັນຫຍັງ ແຕ່ສ່ວນຫຼາຍຈະເວົ້າສອງອັນເພື່ອໃຫ້ເຂົ້າໃຈນຳກັນ. ເຈົ້າ. ເຊິ່ງພວກເຮົາຈະເຫັນໄດ້ວ່າ ບັນດາອົງການຈັດຕັ້ງຕ່າງໆເນາະ ເຈົ້າ ໂດຍສະເພາະກະຊວງທະບວງກົມຕ່າງໆນີ້ ພວກເຮົາຈະເຫັນປ້າຍສ່ວນຫຼາຍກໍຈະເປັນນຳໃຊ້ພາສາຝຣັ່ງຢູ່ ໃນປັດຈຸບັນທີ່ບັນດາທ່ານຫຼາຍໆທ່ານອາດຈະກາຍໄປຈະເຫັນນີ້ ບໍ່ວ່າຈະເປັນກະຊວງການຕ່າງປະເທດ, ກະຊວງການເງິນຕ່າງໆນີ້ ກໍຍັງແມ່ນ ທັງລຸ່ມກໍຍັງເປັນພາສາຝຣັ່ງຢູ່. ເຈົ້າ. ເຮົາມາຕໍ່ທີ່ກອງປະຊຸມຖອດຖອນບົດຮຽນວຽກງານການຄົ້ນຄວ້າວິທະຍາສາດປະຈຳປີ 2026 ເຊິ່ງກອງປະຊຸມນີ້ມີຄວາມສຳຄັນຢ່າງຍິ່ງໃນການລະດົມແນວຄວາມຄິດສ້າງສັນໃໝ່ໆເນາະ ໂດຍສະເພາະແມ່ນດ້ານນະວັດຕະກຳ. ກອງປະຊຸມໄດ້ຈັດຂຶ້ນວັນທີ 6 ມີນາ 2026 ທີ່ສະໂມສອນວິທະຍາໄລເຕັກນິກການລົດໄຟ ຫຼັກ 16 ເມືອງໄຊທານີ ນະຄອນຫຼວງວຽງຈັນ ພາຍໃຕ້ການເປັນປະທານຂອງຮອງສາດສະດາຈານ ປະລິນຍາເອກ ທອງສະລິດ ມັ່ງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີນັກຄົ້ນຄວ້າວິທະຍາສາດຈາກສູນກາງ ແລະ ທ້ອງຖິ່ນເຂົ້າຮ່ວມ. ຮອງສາດສະດາຈານ ປະລິນຍາເອກ ທອງສະລິດ ມັ່ງໜໍ່ເມກ ໄດ້ມີຄວາມເຫັນວ່າ ກອງປະຊຸມຄັ້ງນີ້ແມ່ນມີຄວາມໝາຍສຳຄັນ ເພື່ອພົບປະແລກປ່ຽນຄຳຄິດຄຳເຫັນ ແລະ ຜົນງານການຄົ້ນຄວ້າ, ເຊິ່ງວຽກງານວິທະຍາສາດແມ່ນວຽກງານທີ່ມີຄວາມສຳຄັນ ແລະ ຕິດພັນກັບທຸກຂະແໜງການ. ສະນັ້ນຈຶ່ງມີສະຕິຮ່ວມກັນຄົ້ນຄວ້າ ປະດິດຄິດສ້າງສິ່ງໃໝ່ ແລະ ຕ້ອງມີຈັນຍາບັນຈັນຍາທຳຕໍ່ອາຊີບນັກຄົ້ນຄວ້າຢ່າງເຂັ້ມງວດ. ພ້ອມນີ້ໃຫ້ນັກຄົ້ນຄວ້າຜູ້ຄິດຄົ້ນນະວັດຕະກຳມາໃຫ້ແກ່ປະເທດຊາດ. ສະນັ້ນ ຈົ່ງສຸມໃສ່ຄົ້ນຄວ້າວິທະຍາສາດໃຫ້ມີສິ່ງໃໝ່ໆພົ້ນເດັ່ນຫຼາຍຂຶ້ນ ແລະ ໃຫ້ເປັນທີ່ປະຈັກຕາ, ທັງເປັນທີ່ຍອມຮັບທັງພາຍໃນ ແລະ ສາກົນ. ໃຫ້ບັນດາຄະນະນຳທຸກຂັ້ນໃນສະຖາບັນການສຶກສາ ກໍຄືກະຊວງສຶກສາທິການ ແລະ ກິລາ, ເອົາໃຈໃສ່ຊຸກຍູ້ ແລະ ລະດົມແນວຄວາມຄິດ ສ້າງນັກຮຽນນັກສຶກສາ ເພື່ອໃຫ້ກາຍເປັນນັກວິທະຍາສາດທີ່ມີແນວຄິດຮັກຊາດ, ຮັກການຄົ້ນຄວ້າ ແລະ ກາຍເປັນນັກວິທະຍາສາດໜຸ່ມນ້ອຍທີ່ຫ້າວຫັນ, ມີນ້ຳໃຈເສຍສະຫຼະ, ມີຄວາມສາມັກຄີມິດຕະພາບ ແລະ ມີຫົວຄິດປະດິດສ້າງອັນທັນສະໄໝ. ຄືໃນໄລຍະ 5 ປີຜ່ານມາ, ລັດຖະບານໄດ້ສຸມທຸກຄວາມພະຍາຍາມໃນການປຸກລະດົມທຸກກຳລັງແຮງຂອງທຸກພາກສ່ວນເສດຖະກິດ ແລະ ສັງຄົມ, ຜັນຂະຫຍາຍສາມທິດທາງລວມເຂົ້າສູ່ວຽກງານຕົວຈິງ, ເຊິ່ງໄດ້ເຮັດໃຫ້ບັນດາທິດທາງດັ່ງກ່າວໄດ້ຮັບການຈັດຕັ້ງປະຕິບັດ. ປະເທດເຮົາສາມາດບັນລຸເງື່ອນໄຂການຫຼຸດພົ້ນອອກຈາກສະຖານະພາບຄວາມດ້ອຍພັດທະນາສາມຄັ້ງຕິດຕໍ່ກັນ ຄືປີ 2018, 2021 ແລະ 2024. ໃນປີ 2026 ໂດຍສະເພາະທ້າຍປີນີ້ ຄາດວ່າປະເທດເຮົາຈະສາມາດຫຼຸດພົ້ນອອກຈາກສະຖານະພາບຄວາມດ້ອຍພັດທະນາ, ປະເທດຊາດມີສະຖຽນລະພາບ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ. ເຊິ່ງໃນໄລຍະ 5 ປີຜ່ານມາ 2021 ຫາ 2025 ເສດຖະກິດຄາດວ່າຈະຂະຫຍາຍຕົວສະເລ່ຍໃນລະດັບ 4.24 ສ່ວນຮ້ອຍ, ແຜນການ 5 ປີ ສະເລ່ຍໃນລະດັບ 4 ສ່ວນຮ້ອຍຂຶ້ນໄປ. ປີ 2025 ຄາດວ່າບັນລຸໄດ້ 4.8 ສ່ວນຮ້ອຍ. ພ້ອມນີ້ກອງປະຊຸມບັນດາຜູ້ເຂົ້າຮ່ວມຍັງໄດ້ພ້ອມກັນປະກອບຄຳຄິດຄຳເຫັນຕໍ່ບັນດາບົດຮຽນການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາຕື່ມອີກ. ໄປຕໍ່ກັນທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົດສະຕາລີ ໄດ້ຈັດພິທີສະເຫຼີມສະຫຼອງ 35 ປີຂອງການຮ່ວມມືການຄົ້ນຄວ້າດ້ານກະສິກຳ ແລະ ໄດ້ປະກາດການລົງທຶນໃໝ່ຈຳນວນ 15 ລ້ານໂດລາອົດສະຕາລີ ເພື່ອສົ່ງເສີມການພັດທະນາການກະສິກຳແບບຍືນຍົງ ແລະ ຄວາມໝັ້ນຄົງທາງດ້ານສະບຽງອາຫານໃນໄລຍະຍາວ. ວັນທີ 5 ມີນາ 2026 ທີ່ນະຄອນຫຼວງວຽງຈັນ, ລາວ ແລະ ອົດສະຕາລີ ໄດ້ສະເຫຼີມສະຫຼອງການຮ່ວມມືຄົບຮອບ 35 ປີ ໃນການຄົ້ນຄວ້າວິໄຈດ້ານກະສິກຳ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານນາງ ເມແກນ ຈອນສ໌ ເອກອັກຄະລັດຖະທູດອົດສະຕາລີປະຈຳລາວ, ພ້ອມດ້ວຍພາກສ່ວນກ່ຽວຂ້ອງທັງລາວ ແລະ ອົດສະຕາລີ. ທ່ານ ລິນຄຳ ດວງສະຫວັນ ໄດ້ກ່າວວ່າ, ຕັ້ງແຕ່ປີ 1990 ເປັນຕົ້ນມາ, ລັດຖະບານອົດສະຕາລີ ໂດຍຜ່ານສູນຄົ້ນຄວ້າກະສິກຳສາກົນປະເທດອົດສະຕາລີ ຫຼື ACIAR ໄດ້ຮ່ວມມືກັບກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມກັບສະຖາບັນການສຶກສາຂອງລາວ ໂດຍມີຫຼາຍກວ່າ 150 ໂຄງການ. ການຮ່ວມມືນີ້ໄດ້ປ່ຽນແປງການຜະລິດກະສິກຳໃນຂັ້ນທ້ອງຖິ່ນ ໂດຍມີຜົນກະທົບສຳຄັນຕໍ່ບັນຫາຕ່າງໆ ເຊັ່ນ ໃນຂະແໜງການປ່າໄມ້, ການປະມົງ ແລະ ການພັດທະນາພັນພືດຕ້ານທານກັບພະຍາດ. ທ່ານນາງ ເມແກນ ຈອນສ໌ ໄດ້ກ່າວວ່າ, ການກຳນົດບຸລິມະສິດຂອງການຮ່ວມມືໄດ້ຜ່ານການປຶກສາຫາລືລະຫວ່າງ ACIAR ແລະ ຄູ່ຮ່ວມງານໃນປະເທດລາວ. ການລົງທຶນໃໝ່ນີ້ເປັນການຢັ້ງຢືນເຖິງຄວາມມຸ່ງໝັ້ນຂອງອົດສະຕາລີໃນການສົ່ງເສີມການຮ່ວມມື, ສ້າງຄວາມເຂັ້ມແຂງເພື່ອຮັບມືກັບການປ່ຽນແປງດິນຟ້າອາກາດ ແລະ ສິ່ງແວດລ້ອມ ພາຍໃຕ້ຂອບການຮ່ວມມືຮອບດ້ານລະຫວ່າງລາວ ແລະ ອົດສະຕາລີ. Today has been a really lovely event. It's such a great honour that the Lao government has bestowed on so many of the people who have contributed to the partnership ຕະຫຼອດ 35 ປີຂອງການຮ່ວມມືກັບລາວ, ພວກເຮົາໄດ້ເຫັນວ່າການຄົ້ນຄວ້າວຽກງານກະສິກຳທີ່ຕໍ່ເນື່ອງ ແລະ ການລົງທຶນໃນຊັບພະຍາກອນມະນຸດໃນໄລຍະຍາວ ສາມາດສ້າງການປ່ຽນແປງທີ່ມີໄລຍະສຳຄັນໄດ້ ໂດຍການສ້າງຄວາມສາມາດດ້ານການຄົ້ນຄວ້າວິໄຈໃຫ້ທ້ອງຖິ່ນ ແລະ ສົ່ງເສີມຜູ້ນຳຮຸ່ນໃໝ່. ພວກເຮົາກຳລັງຮ່ວມກັນຮັບປະກັນໃຫ້ນະວັດຕະກຳດຳເນີນໄປໄດ້ເກີນກວ່າໂຄງການຕ່າງໆ ແລະ ສ້າງຄວາມໝັ້ນຄົງທາງດ້ານສະບຽງອາຫານ. ຜົນງານຂອງ ACIAR ເລີ່ມແຕ່ປີ 1990 ຄ່ອນຂ້າງມີຜົນງານຫຼາຍ, ໂດຍສະເພາະແມ່ນສະໜັບສະໜູນໃນການປັບປຸງແນວພັນ, ບໍ່ວ່າແນວພັນເຂົ້າ, ບໍ່ວ່າແນວພັນມັນຕົ້ນ ແລະກະເຕັກນິກຂອງການປູກ, ໂດຍສະເພາະແມ່ນເວົ້າເລື່ອງການນຳໃຊ້ເຕັກນິກຂອງກົນຈັກເຂົ້າໃນສູ່ການປະຕິບັດ ການຜະລິດ, ໂດຍສະເພາະແມ່ນນຳໃຊ້ເວົ້າເລື່ອງລົດໄຖບໍ ຫຼືວ່າແມ່ນເວົ້າເລື່ອງຈັກກ່ຽວເຂົ້າ ຈັກຟາດເຂົ້າທັງຫຼາຍ ແລ້ວກະຂະຫຍາຍພື້ນທີ່ນາທີ່ວ່າເປັນໄຮ່ນ້ອຍໃຫ້ເປັນພື້ນທີ່ໃຫຍ່ ເໝາະສົມກັບເຕັກນິກໃນການນຳໃຊ້ກົນຈັກເຂົ້າໃນການຜະລິດ. ອັນນີ້ມັນມີຄວາມສຳຄັນຫຼາຍ ເພາະເຮົາຈະໄດ້ຫຼຸດຜ່ອນໃນການນຳໃຊ້ແຮງງານ ແລະກະຫຼຸດຜ່ອນຕົ້ນທຶນການຜະລິດ. ອັນນີ້ເປັນບົດບາດສຳຄັນຂອງໂຄງການ ACIAR ເວົ້າເລື່ອງເຕັກນິກຂອງການຜະລິດ. ໃນຂະນະດຽວກັນນັ້ນ ACIAR ບໍ່ພຽງແຕ່ເວົ້າເລື່ອງປັບປຸງໃນພັນ ແລະ ເຕັກນິກ ແລະ ກໍຍັງເວົ້າເລື່ອງເຕັກນິກຂອງການເຮັດນາຢອດນາຫວ່ານ ແມ່ນເລີ່ມຕົ້ນຈາກໂຄງການ ACIAR ເຮັດນາຢອດນາຫວ່ານ ເຮັດໃຫ້ນາຢອດນາຫວ່ານໃນປັດຈຸບັນນີ້ຂະຫຍາຍພື້ນທີ່ກວ້າງ. ຈຸດເດັ່ນໜຶ່ງຂອງຄວາມຮ່ວມມື 35 ປີ ແມ່ນການພັດທະນາຊັບພະຍາກອນມະນຸດ. ນັກຄົ້ນຄວ້າວິໄຈຂອງລາວຫຼາຍກວ່າ 50 ຄົນ ໄດ້ສຳຜັດການສຶກສາລະດັບປະລິນຍາໂທ ແລະ ປະລິນຍາເອກ ໃນມະຫາວິທະຍາໄລຊັ້ນນຳໃນປະເທດອົດສະຕາລີ, ໂດຍຜ່ານບັນດາໂຄງການຮ່ວມມືຂອງສູນວິໄຈຄົ້ນຄວ້າທົດລອງກະສິກຳສາກົນຂອງອົດສະຕາລີ. ມາຕໍ່ທີ່ການແຂ່ງຂັນ, ໂດຍສະເພາະແມ່ນການເສີມສ້າງທ່າແຮງໃຫ້ແກ່ຊຸມຊົນທ້ອງຖິ່ນ. ໃນນີ້ມີ 13 ທີມຊະນະການຄັດເລືອກຈາກ 20 ທີມທີ່ຮ່ວມຄັດເລືອກໃນຄັ້ງນີ້ ເພື່ອຮັບການຊ່ວຍເຫຼືອໃນການຫັນປ່ຽນຕ່ອງໂສ້ມູນຄ່າປ່າໄມ້ຂອງລາວໃຫ້ມີຄວາມຍືນຍົງ. ການແຂ່ງຂັນໄດ້ຈັດຂຶ້ນໃນວັນທີ 3 ມີນາ 2026 ທີ່ນະຄອນຫຼວງວຽງຈັນ. ໃນປີ 2025 ຫາ 2026 ໄດ້ຮັບທຶນສະໜັບສະໜູນຮ່ວມຈາກສະຫະພາບເອີຣົບ ແລະ ກະຊວງຮ່ວມມືດ້ານເສດຖະກິດ ແລະ ການພັດທະນາປະເທດເຢຍລະມັນ. ຂໍ້ລິເລີ່ມນີ້ມີເພື່ອສ້າງແນວຄວາມຄິດຂັບເຄື່ອນໂດຍທ້ອງຖິ່ນໃນຫົກແຂວງເປົ້າໝາຍຄື ແຂວງຫົວພັນ, ແຂວງຄຳມ່ວນ, ແຂວງຫຼວງພະບາງ, ແຂວງໄຊຍະບູລີ, ແຂວງອຸດົມໄຊ ແລະ ແຂວງວຽງຈັນ. ທ່ານ ດຣ. ຄຳເຟືອ ສິລິວົງ ຮອງຫົວໜ້າກົມປ່າໄມ້ ໃຫ້ຮູ້ເຖິງຄວາມຈຳເປັນດ້ານສິ່ງແວດລ້ອມຂອງການທ້າທາຍ, ພ້ອມນັ້ນ ປ່າຕ້ອງສ້າງມູນຄ່າທາງເສດຖະກິດແບບຍືນຍົງ ເພື່ອທີ່ຈະໄດ້ຮັບການປົກປັກຮັກສາໃຫ້ຄົນຮຸ່ນຫຼັງ. ການປົກປັກຮັກສາສິ່ງແວດລ້ອມ ແລະ ການພັດທະນາເສດຖະກິດ ບໍ່ແມ່ນເປົ້າໝາຍທີ່ຂັດແຍ່ງກັນ. ທ່ານນາງ ມາໄລຄຳ ພິລາພອນ ຈາກກົມສົ່ງເສີມວິສາຫະກິດຂະໜາດນ້ອຍ ແລະ ກາງ ໄດ້ຍົກໃຫ້ເຫັນບົດບາດສຳຄັນຂອງທຸລະກິດຂະໜາດນ້ອຍ, ການຫັນປ່ຽນນະວັດຕະກຳ ແມ່ນສິ່ງຈຳເປັນສຳລັບວິສາຫະກິດ ເພື່ອຫັນປ່ຽນຈາກການຜະລິດແບບກຸ້ມຕົນເອງ ແລະ ແບບປະຖົມປະຖານ ໄປສູ່ທຸລະກິດທີ່ແຂ່ງຂັນໄດ້ ແລະ ເນັ້ນໃສ່ຕະຫຼາດ, ເຊິ່ງຈະຊ່ວຍເຊື່ອມໂຍງຜູ້ຜະລິດທ້ອງຖິ່ນເຂົ້າສູ່ຕະຫຼາດທີ່ກວ້າງຂວາງຂຶ້ນ. ທ່ານ ຮານ ອຸນຣິກ ຊຸດແບັກ ເອກອັກຄະລັດຖະທູດແຫ່ງສາທາລະນະລັດສະຫະພັນເຢຍລະມັນປະຈຳລາວ ໄດ້ກ່າວວ່າ ປະເທດເຢຍລະມັນສະໜັບສະໜູນໂຄງການໂປຣຟີ ເຊື່ອໝັ້ນວ່າການປົກປັກຮັກສາປ່າໄມ້ ແລະ ການເຕີບໂຕທາງເສດຖະກິດ ບໍ່ແມ່ນສິ່ງທີ່ແຍກອອກຈາກກັນ, ແຕ່ມັນແມ່ນສອງດ້ານຂອງຫຼຽນດຽວກັນ. ການແຂ່ງຂັນໄດ້ເປີດຮັບສະໝັກໃນທ້າຍປີ 2025 ແລະ ຜູ້ສົ່ງໃບສະໝັກຫຼາຍກວ່າ 50 ສະບັບ ຈາກຫົກແຂວງ ແລະ ໄດ້ຜ່ານຄັດເລືອກເຂົ້າຮອບສຸດທ້າຍ 20 ທີມທີ່ເດັ່ນ. ໃນການແຂ່ງຂັນຮອບສຸດທ້າຍ, ແຕ່ລະທີມໄດ້ນຳສະເໜີແຜນງານຕາມເງື່ອນໄຂຂອງຄະນະກຳມະການວາງອອກ ແລະ ໃຊ້ເວລາ 5 ນາທີ. ແລະ ຜ່ານການແຂ່ງຂັນຈາກ 20 ທີມ, ເລືອກໄດ້ 13 ທີມຊະນະ ແລະ ທັງ 13 ທີມຈະເປັນແບບຢ່າງລະດັບຊາດໃຫ້ແກ່ຄວາມຍືນຍົງ. ການແຂ່ງຂັນຄັ້ງນີ້ຖືເປັນບາດກ້າວແຫ່ງການຫັນປ່ຽນວິທີການທີ່ສາທາລະນະລັດປະຊາທິປະໄຕປະຊາຊົນລາວໃຫ້ຄຸນຄ່າແກ່ຊັບພະຍາກອນທຳມະຊາດ, ດ້ວຍການເຊື່ອມຕໍ່ຊ່ອງວ່າງລະຫວ່າງການອະນຸລັກປ່າໄມ້ ແລະ ການດຳເນີນທຸລະກິດທີ່ມີຄວາມສາມາດໃນການແຂ່ງຂັນ. ປະເທດເຢຍລະມັນ, ສະຫະພາບເອີຣົບ ແລະ ຄູ່ຮ່ວມງານ ບໍ່ພຽງແຕ່ໃຫ້ທຶນແກ່ໂຄງການເທົ່ານັ້ນ, ຫາກກຳລັງສ້າງນັກທຸລະກິດສີຂຽວຮຸ່ນໃໝ່ຂຶ້ນມາ. ຂໍສະແດງຄວາມຍິນດີ ແລະ ກໍຊົມເຊີຍທີມໄດ້ຮັບລາງວັນຈຳນວນ 13 ທີມ ເຈົ້າ ໃນຈຳນວນ 20 ທີມທີ່ໄດ້ຮັບລາງວັນດັ່ງກ່າວນີ້ເປັນການຊ່ວຍເຫຼືອເນາະ. ມາຕໍ່ກັນທີ່ສະຫະພັນແມ່ຍິງໂທລະພາບແຫ່ງຊາດລາວ ກໍໄດ້ຈັດກິດຈະກຳເພື່ອສະເຫຼີມສະຫຼອງ ເນື່ອງໃນໂອກາດວັນແມ່ຍິງສາກົນຄົບຮອບ 116 ປີ 8 ມີນາ 1910 ຫາ 8 ມີນາ 2026 ຈັດຂຶ້ນພາຍໃຕ້ຄຳຂວັນ ສິດທິຄວາມຍຸຕິທຳ ການລົງມືປະຕິບັດເພື່ອແມ່ຍິງ ແລະ ເດັກນ້ອຍ. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນວັນທີ 6 ມີນາ 2026 ຢູ່ໂທລະພາບແຫ່ງຊາດລາວ ໂດຍການເຂົ້າຮ່ວມຂອງປະລິນຍາເອກ ວັນລາຕີ ຄຳວານວົງສາ ຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ, ທ່ານນາງ ວີລະໄພ ວົງພະຈັນ ປະທານສະຫະພັນແມ່ຍິງໂທລະພາບແຫ່ງຊາດ, ມີບັນດາຄະນະພັກ, ຄະນະນຳ ແລະ ສະຫະພັນແມ່ຍິງໂທລະພາບແຫ່ງຊາດເຂົ້າຮ່ວມ. ທ່ານນາງ ວີລະໄພ ວົງພະຈັນ ໄດ້ກ່າວວ່າ ທົ່ວໂທລະພາບແຫ່ງຊາດ ມີສະມາຊິກສະຫະພັນແມ່ຍິງທັງໝົດ 76 ທ່ານ, ເຊິ່ງຢູ່ພາຍໃຕ້ການຊີ້ນຳຂອງຄະນະພັກ, ຄະນະອຳນວຍການ, ເຮັດວຽກວິຊາສະເພາະຕິດພັນກັບວຽກສື່ ທີ່ເປັນທ່າແຮງໃນການເຜີຍແຜ່ແນວທາງນະໂຍບາຍຂອງພັກ, ລັດ ເພື່ອໃຫ້ເຂົ້າເຖິງຫຼາຍພາກສ່ວນ. ເຊິ່ງກິດຈະກຳໃນຄັ້ງນີ້ແມ່ນແຂ່ງຂັນກິລາເປຕັງ ແລະ ກິດຈະກຳອື່ນໆ. ຊຶ່ງມີບົດບາດສຳຄັນຫຼາຍເນາະ ຕໍ່ການປະຕິບັດໜ້າທີ່ ເພາະທຸກວຽກງານພວກເຮົານີ້ແມ່ນໄດ້ເຄື່ອນໄຫວໄປຕາມທິດຊີ້ນຳນຳພາຂອງຄະນະພັກຄະນະອຳນວຍການເນາະ ຊຶ່ງ ເປັນອົງການຈັດຕັ້ງໜຶ່ງເນາະ ທີ່ຄຽງບ່າຄຽງໄຫຼ່ກັນກັບສາມອົງການຈັດຕັ້ງມະຫາຊົນພວກເຮົາ ໃນການປະຕິບັດໜ້າທີ່ການເມືອງເນາະ. ແລະກະນອກຈາກນັ້ນນະ ແມ່ຍິງພວກເຮົານີ້ກະຖືວ່າໄດ້ເອົາໃຈໃສ່ເນາະ ໃນການປະຕິບັດຮີດຄອງປະເພນີອັນດີງາມຂອງຊາດເຮົາໄດ້ເປັນຢ່າງດີ. ອັນນີ້ຖືວ່າເປັນອີກອັນໜຶ່ງທີ່ພວກເຮົາສາມາດປະຕິບັດ ແລະ ການເຮັດກິດຈະກຳມື້ນີ້ກະແມ່ນເພື່ອເປັນການສະເຫຼີມສະຫຼອງເນາະ ເນື່ອງໃນໂອກາດວັນດັ່ງກ່າວ. ແລະກະໃນກິດຈະກຳກະຖືວ່ານອກຈາກແຕ່ວ່າພວກເຮົາໄດ້ເຮັດກິດຈະກຳຮ່ວມກັນ ໃນການຫຼິ້ນກິລາ ຫຼືວ່າການເຮັດກິດຈະກຳຮ່ວມມ່ວນຊື່ນກັບຫຼາຍພາກສ່ວນເນາະ ແລະກະພວກເຮົາຄິດວ່າແມ່ຍິງພວກເຮົານີ້ ນອກຈາກແຕ່ປະຕິບັດພາລະບົດບາດໜ້າທີ່ແລ້ວ ພວກເຮົາກໍຍັງໄດ້ເອົາໃຈໃສ່ໃນການປະຕິບັດໃນການຂໍ້ແຂ່ງຂັນ 3D ຂອງແມ່ຍິງລາວເຮົາ. ອັນນີ້ກໍເປັນອີກສິ່ງໜຶ່ງທີ່ພວກເຮົາຈະໄດ້ເຮັດ ແລະກະໄດ້ເອົາໃຈໃສ່ເນາະ. ທ້າຍນີ້ກໍຂໍອວຍພອນໄຊໃຫ້ແກ່ເອື້ອຍນ້ອງແມ່ຍິງເນາະ ທຸກທົ່ວໜ້າ ບໍ່ວ່າແຕ່ຢູ່ໃນໂທລະພາບແຫ່ງຊາດລາວ ກໍຄືຢູ່ໃນທົ່ວໂລກເນາະ ຢູ່ໃນທົ່ວປະເທດ ຈົ່ງມີສຸຂະພາບແຂງແຮງ ມີພະລານາໄມທີ່ສົມບູນເນາະ. ວັນທີ 8 ມີນາ ແມ່ນເຫດການການເມືອງທີ່ສຳຄັນ, ເປັນຂີດໝາຍແຫ່ງໄຊຊະນະພື້ນຖານຂອງຂະບວນການແມ່ຍິງສາກົນ ໃນການຕໍ່ສູ້ທວງເອົາສິດຜົນປະໂຫຍດອັນເປັນທຳໃຫ້ແມ່ຍິງຊາວຜູ້ອອກແຮງງານໃນທົ່ວໂລກ. ເປັນວັນລະນຶກເຖິງການຕໍ່ສູ້ຂອງແມ່ຍິງເພື່ອປົດປ່ອຍຕົນເອງ ແລະ ທວງໃຫ້ມີສິດສະເໝີພາບ, ປະຊາທິປະໄຕຄືກັນກັບຜູ້ຊາຍ, ທວງໃຫ້ພວກນາຍທຶນແກ້ໄຂຊີວິດການເປັນຢູ່ ພາຍໃຕ້ຄຳຂວັນ ຜູ້ໜຶ່ງເຮັດວຽກມື້ລະ 8 ຊົ່ວໂມງ, ແມ່ຍິງ ແລະ ຜູ້ຊາຍເຮັດວຽກຄືກັນ ຕ້ອງໄດ້ຮັບເງິນເດືອນເທົ່າກັນ, ຕ້ອງມີລະບອບປ້ອງກັນສຸຂະພາບຂອງແມ່ຍິງ ແລະ ເດັກນ້ອຍ, ຕ້ານສົງຄາມຮຸກຮານ, ປົກປັກຮັກສາສັນຕິພາບຂອງໂລກ. ໄລຍະນີ້ກໍຄຶກຄື້ນເນາະ. ເຈົ້າ. ທົ່ວໂລກເລີຍ. ແມ່ນແລ້ວ. ທັງພາກລັດ ພາກເອກະຊົນ ໄດ້ຈັດຕັ້ງສະເຫຼີມສະຫຼອງໃຫ້ຄວາມສຳຄັນແກ່ວັນແມ່ຍິງ 116 ປີແລ້ວ. ເຈົ້າ. ພວກເຮົາຮ່ວມກັນສະຫຼອງມານີ້. ເຈົ້າ. ເຊິ່ງເຫັນວ່າບັນຍາກາດຢູ່ນະຄອນຫຼວງວຽງຈັນ ບັນດາອົງການຈັດຕັ້ງຕ່າງໆ ຫຼືວ່າບໍລິສັດຫ້າງຮ້ານ ກໍມີການຈັດຕັ້ງການສະເຫຼີມສະຫຼອງ ເຈົ້າ ໃນບັນຍາກາດທີ່ຄຶກຄື້ນມ່ວນຊື່ນ. ເຊັ່ນດຽວກັບຂ່າວຕໍ່ໄປນີ້ ເຈົ້າ ກ່ຽວກັບການປະກາດຜູ້ທີ່ວ່າໄດ້ຮັບການເລືອກຕັ້ງເປັນສະມາຊິກສະພາແຫ່ງຊາດເນາະ ປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ກໍມີອ້າຍນ້ອງແມ່ຍິງຂອງພວກເຮົາ ເຈົ້າ ຈຳນວນບໍ່ໜ້ອຍເດ້ ເຈົ້າ ທີ່ວ່າຕິດໃນຄະນະຊຸດນີ້. ລາຍຊື່ຂອງບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ມີ 21 ທ່ານ ດັ່ງນີ້. ທ່ານປະລິນຍາເອກ ນາງ ສຸນທອນ ໄຊຍະຈັກ ເລຂາທິການສູນກາງພັກ ສະໄໝທີ 11 ແລະ 12, ຮອງຄະນະບໍລິຫານງານພັກສະພາແຫ່ງຊາດ ສະໄໝທີ 4, ຮອງປະທານສະພາແຫ່ງຊາດ ປະຈຳເຂດເລືອກຕັ້ງ 13, ທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ ສະໄໝທີ 11 ແລະ 12, ເລຂາຄະນະພັກແຂວງສະຫວັນນະເຂດ, ທ່ານ ໂພໄຊ ໄຂຄຳພິທູນ ກຳມະການສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານ ໄຊລືຊາ ອິນສີຊຽງໃໝ່ ກຳມະການປະຈຳພັກກະຊວງ, ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ທ່ານປະລິນຍາເອກ ແສນສັກ ສຸລິສັກ ກຳມະການປະຈຳພັກແຂວງ, ຮອງຄະນະກຳມະການປົກຄອງແຂວງສະຫວັນນະເຂດ, ທ່ານ ພອນສານ ວິໄລເມັ້ງ ຄະນະບໍລິຫານງານພັກ, ປະທານກວດກາຄະນະພັກ, ຮອງປະທານສູນກາງສະຫະພັນກຳມະບານລາວ ສະໄໝທີ 9 ປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ, ທ່ານປະລິນຍາເອກ ອາຄົມ ປະເສີດ ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ, ທ່ານ ແສນສັກ ພົມວົງສາ ປະທານຄະນະກວດກາພັກແຂວງ, ປະທານອົງການກວດກາລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງແຂວງ, ທ່ານ ສາລີ ວິນລາວັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ທ່ານປະລິນຍາເອກ ພູລຳພອນ ສີຫາວົງ ກຳມະການປະຈຳພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າຄະນະໂຄສະນາອົບຮົມແຂວງ, ທ່ານ ສີສະຫວາດ ເພັງທະລັງສີ ກຳມະການພັກແຂວງ, ເລຂາພັກເມືອງອາດສະພັງທອງ, ທ່ານ ໄຊຍະເດດ ຜຸຍຍະວົງ ກຳມະການພັກແຂວງ, ເລຂາພັກເມືອງຊົນນະບູລີ, ທ່ານ ດຣ. ຈັນທະລາ ພາມິສິດ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງສະຫວັນນະເຂດ, ທ່ານ ຄຳຜອງ ສົມວິຈິດ ກຳມະການພັກແຂວງ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດ, ທ່ານນາງ ມາໄລທອງ ທຳມະຕິກາ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງສະຫວັນນະເຂດ, ທ່ານປະລິນຍາເອກ ສຸນັນທາ ຈຸນລະມະນີ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂ ຂວງ, ທ່ານນາງ ບົວສະຫວັນ ລຸຍບົວທອງ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກການເງິນແຂວງ, ທ່ານ ໄຊປັນຍາ ພົມວິຫານ ຮອງເລຂາໜ່ວຍພັກ, ເລຂາ, ຮອງຫົວໜ້າກົມເລຂານຸການ ຫ້ອງວ່າການສະພາແຫ່ງຊາດ, ທ່ານ ສົມບູນ ສີຫານາດ ເລຂາໜ່ວຍພັກກົມເສດຖະກິດ, ຫົວໜ້າກົມເສດຖະກິດ ກະຊວງການຕ່າງປະເທດ, ທ່ານນາງ ຫົງຄຳ ໄຊຍະຄົມ ຮອງປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສະພາປະຊາຊົນແຂວງ, ທ່ານຮອງສາດສະດາຈານ ປະລິນຍາເອກ ສິດທິໄຊ ໄຊຍະວົງ ເລຂາຄະນະພັກຮາກຖານ, ຮັກສາການແທນຜູ້ອຳນວຍການມະຫາວິທະຍາໄລແຂວງສະຫວັນນະເຂດ. ໄປເບິ່ງກັນທີ່ລາຍຊື່ບັນດາສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 14 ຂອງແຂວງສາລະວັນ ມີຈຳນວນ 10 ທ່ານ ດັ່ງຕໍ່ໄປນີ້. ລາຍຊື່ຂອງບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 14 ແຂວງສາລະວັນ ມີ 10 ທ່ານ ດັ່ງນີ້. ທ່ານປະລິນຍາເອກ ວິໄລວົງ ບຸດດາຄຳ ກຳມະການສູນກາງພັກສະໄໝທີ 12 ຮອງຫົວໜ້າຄະນະຈັດຕັ້ງສູນກາງພັກ. ທ່ານປະລິນຍາເອກ ດາວວົງ ພອນແກ້ວ ກຳມະການສູນກາງພັກສະໄໝທີ 12 ເລຂາຄະນະພັກແຂວງສາລະວັນ. ທ່ານປະລິນຍາເອກ ບຸນທັນ ບຸນວິໄລ ກຳມະການຄະນະພັກຮາກຖານ, ປະທານກວດກາພັກ, ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ. ທ່ານ ຈັນສະໝອນ ພົມມະແສງ ກຳມະການປະຈຳພັກແຂວງ. ທ່ານ ຈັນສີລອນ ສີສົມບູນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງສາລະວັນ. ທ່ານນາງ ວາດສະໜາ ໂພໄຊຍະວົງ ກຳມະການພັກແຂວງ, ເລຂາຄະນະພັກຮາກຖານສະຫະພັນແມ່ຍິງແຂວງສະໄໝທີ 2. ທ່ານ ບຸນເຕີຍ ດວງສຸລິຍະວົງສາ ກຳມະການພັກແຂວງ. ທ່ານ ເພັດລາ ພັນທະວົງສາ ກຳມະການໜ່ວຍພັກຮາກຖານ, ປະທານກວດກາໜ່ວຍພັກ, ຫົວໜ້າກົມພົວພັນລັດຖະສະພາສອງຝ່າຍ, ກຳມາທິການຕ່າງປະເທດສະພາແຫ່ງຊາດ. ທ່ານນາງ ຄຳພໍ ສິລິພະຈັນ ຄະນະໜ່ວຍພັກ, ຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງສາລະວັນ. ທ່ານ ສົມພອນ ແສງສຸລິຈັນ ຄະນະປະຈຳສະພາປະຊາຊົນແຂວງ, ຮອງເລຂາຄະນະພັກຮາກຖານ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4. ຈາກແຂວງສາລະວັນ ພວກເຮົາໄປຕໍ່ເຂດເລືອກຕັ້ງທີ 15 ແຂວງຈຳປາສັກ ກໍມີຈຳນວນ 15 ທ່ານທີ່ໄດ້ຖືກຮັບເລືອກເປັນສະມາຊິກສະພາແຫ່ງຊາດຊຸດໃໝ່ນີ້. ລາຍຊື່ຂອງບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 15 ແຂວງຈຳປາສັກ ມີ 15 ທ່ານ ດັ່ງນີ້. ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກສະໄໝທີ 12 ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານປະລິນຍາເອກ ອະລຸນໄຊ ສຸນນະລາດ ກຳມະການສູນກາງພັກສະໄໝທີ 12 ເລຂາຄະນະພັກແຂວງຈຳປາສັກ. ສະເໜີໂດຍ ທ່ານນາງ ມີນາ ສີວິໄລ ກຳມະການສຳຮອງສູນກາງພັກສະໄໝທີ 12 ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ທ່ານ ແກ້ວລັດຕະນະ ສີຫາວົງ ກຳມະການປະຈຳພັກແຂວງ, ຮອງປະທານຄະນະສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 15, ຮອງປະທານສະພາປະຊາຊົນແຂວງຈຳປາສັກ. ທ່ານ ດຣ. ໄພວັນ ແກ້ວປະເສີດ ຮອງເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີກະຊວງສາທາລະນະສຸກ. ທ່ານນາງ ພອນເພັດ ອຸ່ນແກ້ວ ກຳມະການຄະນະພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ສະມາຊິກສະພາປະຊາຊົນຊຸດທີ 4. ທ່ານ ສິງຄຳ ວົງພະຈັນ ກຳມະການຄະນະບໍລິຫານງານພັກສະພາແຫ່ງຊາດ, ຫົວໜ້າຊ່ວຍວຽກຄະນະພັກສະພາແຫ່ງຊາດ, ຮອງເລຂາຄະນະພັກຮາກຖານ, ຫົວໜ້າຫ້ອງວ່າການສະພາແຫ່ງຊາດ, ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ. ທ່ານ ວັນນະສັກ ຊາດຕະກຸນ ກຳມະການພັກແຂວງ, ຮອງປະທານສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4. ທ່ານປະລິນຍາເອກ ບຸນຍະເດດ ທອງສະຫວັນ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ. ທ່ານ ອະນຸສັກ ຈັນທະປະເສີດ ກຳມະການພັກແຂວງ, ສະມາຊິກສະພາປະຊາຊົນແຂວງ, ຄະນະປະຈຳສະພາປະຊາຊົນແຂວງຈຳປາສັກ, ປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4. ທ່ານປະລິນຍາເອກ ພູວົງອະໄພ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ. ທ່ານ ພົນຈັດຕະວາ ແສງທອງ ທຳມະເທວາ ຫົວໜ້າກົມປ້ອງກັນຄວາມສະຫງົບ ຄະນະກຳມະການຕິດຕາມກວດກາວາລະແຫ່ງຊາດຕ້ານຢາເສບຕິດ ສະພາແຫ່ງຊາດ. ທ່ານນາງ ປານຄຳ ຂະຫຍອງເອກ ຮອງປະທານກວດກາພັກສະພາແຫ່ງຊາດ, ກຳມະການຊ່ວຍພັກຮາກຖານ, ຮອງປະທານກວດກາໜ່ວຍພັກຮາກຖານ, ຮອງປະທານສະຫະພັນກຳມະບານສະພາແຫ່ງຊາດຊຸດທີ 6, ປະທານກວດກາສະຫະພັນກຳມະບານແຫ່ງຊາດ, ຫົວໜ້າກົມຝຶກອົບຮົມ ຂໍ້ມູນຂ່າວສານ ສະຖາບັນຄົ້ນຄວ້ານິຕິກຳ ສະພາແຫ່ງຊາດ, ທ່ານນາງ ບຸນສຸວັນ ໂພໄຊຊະນະສັກ ຮອງປະທານຄະນະກຳມາທິການວັດທະນະທຳສັງຄົມ ແລະ ບັນດາເຜົ່າ ສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9 ທ່ານ ທິບພະສອນ ສະມາເລີກ ປະທານກວດກາໜ່ວຍພັກ ຄະນະປະຈຳສະພາປະຊາຊົນແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4. ໄປເບິ່ງທາງແຂວງເຊກອງ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 16 ມີຈຳນວນເຈັດທ່ານ ດັ່ງຕໍ່ໄປນີ້. ລາຍຊື່ຂອງບັນດາສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 16 ແຂວງເຊກອງ ມີເຈັດທ່ານດັ່ງນີ້: ທ່ານ ບຸນຈັນ ສີວົງພັນ ຄະນະກຳມະການສູນກາງພັກສະໄໝທີ 12 ຮອງຫົວໜ້າຫ້ອງວ່າການສູນກາງພັກ, ທ່ານ ບຸນຫຼາຍ ບຸດທິ ກຳມະການຄະນະບໍລິຫານງານສູນກາງພັກສະໄໝທີ 12 ເລຂາຄະນະພັກແຂວງເຊກອງ, ທ່ານ ຈັນທະບູນ ສຸກອະລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ສະມາຊິກສະພາແຫ່ງຊາດຊຸດທີ 9, ທ່ານ ປະລິນຍາເອກ ຕຸລາວັນ ວົງໄຊ ກຳມະການປະຈຳພັກແຂວງ, ຜູ້ຊ່ວຍວຽກຄະນະປະຈຳສະພາປະຊາຊົນແຂວງເຊກອງ, ທ່ານນາງ ຄຳໄພ ວິລະສານ ກຳມະການພັກແຂວງ, ຄະນະປະຈຳສະພາປະຊາຊົນແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4 ປະຈຳເມືອງກະລຶມ, ທ່ານນາງ ໄຮມະນີ ວົງໜໍ່ແກ້ວ ສືບຕໍ່ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ພັນເອກ ຮຽມ ໄຊຍະລາດ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ. ຍັງຢູ່ບັນດາແຂວງທາງພາກໃຕ້ ໄປເຂດເລືອກຕັ້ງທີ 17 ແຂວງອັດຕະປື ມີຈຳນວນເຈັດທ່ານທີ່ໄດ້ຮັບເລືອກຕັ້ງໃນຄັ້ງນີ້. ລາຍຊື່ຂອງບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 17 ແຂວງອັດຕະປື ມີເຈັດທ່ານດັ່ງນີ້: ທ່ານ ບຸນເຖິງ ດວງສະຫວັນ ກຳມະການສູນກາງພັກ, ເລຂາຄະນະພັກແຂວງອັດຕະປື, ທ່ານ ພົດຈັດຕະວາ ສຸລິໄຊພິຈິດ ກຳມະການສຳຮອງສູນກາງພັກ, ຮອງຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ, ທ່ານ ລິດຕາ ຂັດທິຍະ ກຳມະການປະຈຳພັກ, ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ພູວັນ ພົມມະຈັນ ຄະນະປະຈຳພັກແຂວງ, ຄະນະປະຈຳສະພາປະຊາຊົນແຂວງ, ຮອງປະທານສະພາປະຊາຊົນແຂວງອັດຕະປື, ສະມາຊິກສະພາປະຊາຊົນແຂວງຊຸດທີ 4, ທ່ານນາງ ແສງອາລຸນ ວົງສາທິການ ຄະນະພັກຮາກຖານ, ກຳມະການປະຈຳສະພາປະຊາຊົນແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4, ທ່ານນາງ ອ່ອນໃສ ມຽງລາວັນ ກຳມະການພັກແຂວງ, ຫົວໜ້າໂຮງຮຽນການເມືອງການປົກຄອງແຂວງ, ພັນເອກ ບຸນເລີດ ແກ້ວພຸດທະວົງ ຮອງເລຂາຄະນະພັກກອງບັນຊາການ, ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ. ຈາກທາງພາກໃຕ້ຫຍັບຂຶ້ນມາທາງພາກເໜືອ ທ່ານຜູ້ຊົມ, ໄປເບິ່ງທີ່ລາຍຊື່ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 18 ຂອງແຂວງໄຊສົມບູນ, ເຊິ່ງປະກອບມີເຈັດທ່ານດັ່ງຕໍ່ໄປນີ້. ລາຍຊື່ບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 18 ແຂວງໄຊສົມບູນ ມີເຈັດທ່ານດັ່ງນີ້: ທ່ານ ມອນໄຊ ລາວມົວຊົງ ກຳມະການສູນກາງພັກ, ຮອງເລຂາຄະນະບໍລິຫານງານພັກ, ຮອງປະທານສູນກາງແນວລາວສ້າງຊາດ, ທ່ານ ພອຍຄຳ ຮຸ່ງບຸນຍວງ ເລຂາຄະນະບໍລິຫານງານພັກແຂວງໄຊສົມບູນ, ກຳມະການສູນກາງພັກສະໄໝທີ 12, ທ່ານນາງ ຄຳສີ ສິດທິວໍລະດາ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ທ່ານ ຄົວຈັ້ງ ດຣາເຊັງ ກຳມະການພັກແຂວງ, ຄະນະບໍລິຫານງານສະຫະພັນສູນກາງກຳມະບານລາວ, ປະທານສະຫະພັນກຳມະບານແຂວງ, ທ່ານນາງ ບຸນທະວີ ສິງວິໄລ ກຳມະການພັກແຂວງ, ເລຂາໜ່ວຍພັກ, ປະທານຄະນະບໍລິຫານງານສະຫະພັນແມ່ຍິງແຂວງ, ທ່ານ ໂພສີ ເຕັມເມລາດ ປະທານກວດກາໜ່ວຍພັກຮາກຖານ, ຮອງປະທານຄະນະບໍລິຫານງານສະຫະພັນກຳມະບານແຫ່ງຊາດ, ຫົວໜ້າກົມການເງິນ, ການທະນາຄານ ແລະ ການກວດສອບ, ກຳມາທິການແຜນການ, ງົບປະມານ ແລະ ກວດສອບສະພາແຫ່ງຊາດ, ທ່ານ ຄຳເພັດ ດວງມາລາ ກຳມະການພັກແຂວງ, ຮອງປະທານຄະນະກວດກາພັກ, ອົງການກວດກາລັດແຂວງໄຊສົມບູນ. ເຈົ້າ. ທ່ານຜູ້ຊົມທີ່ເຄົາລົບ, ພາຍຫຼັງທີ່ໄດ້ເປີດຂົວມິດຕະພາບແຫ່ງທີ 5 ແຂວງບໍລິຄຳໄຊ ບຶງການ ຢ່າງເປັນທາງການໃນທ້າຍປີ 2025 ທີ່ຜ່ານມາ, ເຮັດໃຫ້ການໄປມາຫາສູ່ກັນລະຫວ່າງປະຊາຊົນສອງຊາດ ລາວ ແລະ ໄທ, ການຂົນສົ່ງສິນຄ້າ, ການຈັດເກັບລາຍຮັບເຂົ້າງົບປະມານແມ່ນມີຄວາມສະດວກສະບາຍຫຼາຍຂຶ້ນ ແລະ ມີບັນຍາກາດທີ່ຟົດຟື້ນ. ສິ່ງດັ່ງກ່າວໄດ້ປະກອບສ່ວນໃນການພັດທະນາເສດຖະກິດສັງຄົມຂອງປະເທດ, ກໍຄືຂອງແຂວງບໍລິຄຳໄຊ ໃຫ້ມີການຂະຫຍາຍຕົວດີຂຶ້ນກວ່າເກົ່າ. ທ່ານ ຄຳຫຼ້າ ຫຼວງແສງເພັດ ຫົວ ຫົວໜ້າຄະນະຄຸ້ມຄອງດ່ານສາກົນຂົວມິດຕະພາບແຫ່ງທີ 5 ແຂວງບໍລິຄຳໄຊ ບຶງການ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວ ໃນໂອກາດໄປເຄື່ອນໄຫວເຮັດວຽກຢູ່ແຂວງບໍລິຄຳໄຊ ກັບກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ ໃນທ້າຍເດືອນກຸມພາ 2026 ຜ່ານມາວ່າ ຂົວມິດຕະພາບແມ່ນເປີດຢ່າງເປັນທາງການໃນວັນທີ 25 ທັນວາ 2025 ແລະ ໄດ້ເປີດໃຫ້ບໍລິການໄປມາຫາສູ່ຂົນສົ່ງເປັນທາງການໃນວັນທີ 27 ເດືອນທັນວາ 2025. ຜ່ານການເປີດບໍລິການໃນໄລຍະ 2 ເດືອນມາຮອດປັດຈຸບັນ ເຫັນວ່າມີຫຼາຍອັນມີຄວາມສະດວກສະບາຍຂຶ້ນ, ໂດຍສະເພາະແມ່ນການຂົນສົ່ງ, ການໄປມາຫາສູ່ລະຫວ່າງປະຊາຊົນສອງປະເທດ ມີຫຼາຍດ້ານໄດ້ເພີ່ມຂຶ້ນ, ໂດຍສະເພາະແມ່ນວຽກງານຈັດເກັບລາຍຮັບເຂົ້າງົບປະມານທີ່ເກີດຂຶ້ນພາຍໃນດ່ານ, ເປັນຕົ້ນແມ່ນວຽກງານພາສີ, ເຊິ່ງໃນປີ 2026 ໄດ້ກຳນົດແຜນຈັດເກັບລາຍຮັບແມ່ນ 350 ຕື້ກີບ. ຜ່ານການຈັດເກັບລາຍຮັບໃນໄລຍະ 1 ເດືອນປີ 2026 ສາມາດຈັດເກັບລາຍຮັບໄດ້ 47.5 ຕື້ກວ່າກີບ. ແນວໃດກໍຕາມ, ສຳລັບສິນຄ້າຫຼັກທີ່ມາດ່ານແຫ່ງນີ້ແມ່ນນ້ຳມັນເຊື້ອໄຟ, ເຄື່ອງອຸປະໂພກບໍລິໂພກ ແລະ ເຄື່ອງໄຟຟ້າ, ວັດສະດຸອຸປະກອນການກໍ່ສ້າງທົ່ວໄປ. ນັ້ນສິນຄ້າຫຼັກໆທີ່ໄດ້ມາຜ່ານດ່ານສາກົນຂົວມິດຕະພາບ 5 ຂອງພວກເຮົາຫັ້ນແມ່ນ ອັນທີໜຶ່ງລະແມ່ນ ຫຼັກໆລະແມ່ນນ້ຳມັນເຊື້ອໄຟເນາະ, ນ້ຳມັນເຊື້ອໄຟ, ຮອງລົງມາກະແມ່ນເຄື່ອງອຸປະໂພກບໍລິໂພກ ແລ້ວກະເຄື່ອງໃຊ້ໄຟຟ້າ ແລ້ວກະວັດສະດຸອຸປະກອນການກໍ່ສ້າງທົ່ວໄປເນາະ ທີ່ມາຜ່ານນັ້ນ. ນອກຈາກຫັ້ນກະແມ່ນ ກະພວກເຮົາກະສາມາດໄດ້ຈັດເກັບຄ່າທຳນຽມ ຄ່າບໍລິການຕ່າງໆອື່ນໆເນາະ ທີ່ປະກອບເຂົ້າຢູ່ໃນຫັ້ນ. ສຳລັບໜ້າວຽກອັນທີສອງນີ້ ໜ້າວຽກທີ່ຕິດພັນກັບວຽກງານການເຂົ້າອອກເມືອງ ໂດຍສະເພາະການຜ່ານເຂົ້າອອກດ່ານຂົວມິດຕະພາບ 5 ຂອງພວກເຮົາຫັ້ນ. ສຳລັບ 1 ເດືອນຜ່ານມາ ໂດຍສະເພາະກະແມ່ນເດືອນຕົ້ນປີຂອງ 2026 ນີ້ ໄດ້ມີພົນລະເມືອງລາວ ແລະກະຊາວຕ່າງປະເທດທີ່ເດີນທາງເຂົ້າ ສປປ ລາວ ຂອງພວກເຮົາແມ່ນປະມານ 6866 ຄົນເນາະ ແລະ ໃນນັ້ນເດີນທາງອອກແມ່ນປະມານ 7514 ຄົນ, ລວມທັງໝົດຫັ້ນແມ່ນປະມານ 14,380 ຄົນ. ຖ້າທຽບໃສ່ອັນກ່ອນເປີດຂົວ ໂດຍສະເພາະກະແມ່ນຢູ່ດ່ານສາກົນປາກຊັນ 9 ຫັ້ນເນາະ ກະທຽບໃສ່ໄລຍະດຽວກັນນີ້ແມ່ນຢູ່ດ່ານສາກົນປາກຊັນ 9 ປະຕິບັດໄດ້ແມ່ນ 11,782 ຄົນເນາະ ກະທຽບໃສ່ເປີດໃໝ່ແມ່ນເພີ່ມຂຶ້ນປະມານ 2598 ຄົນ. ໃນໄລຍະ 1 ເດືອນຜ່ານມາ, ການເຂົ້າອອກຢູ່ດ່ານສາກົນປາກຊັນ ບຶງການ, ໃນນັ້ນມີພົນລະເມືອງລາວ ແລະ ຊາວຕ່າງປະເທດທີ່ເດີນທາງເຂົ້າມາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະມານ 6800 ກວ່າເທື່ອຄົນ ແລະ ເດີນທາງອອກປະມານ 7500 ກວ່າເທື່ອຄົນ. ນອກຈາກນີ້ຍັງມີວຽກງານອື່ນໆທີ່ຕິດພັນກັບການບໍລິການທີ່ເກີດຂຶ້ນຢູ່ດ່ານສາກົນແຫ່ງທີ 5 ກໍມີທ່າອ່ຽງເພີ່ມຂຶ້ນຫຼາຍດ້ານ. ຍ້ອນມີຄວາມສະດວກສະບາຍໃນການໄປມາຫາສູ່ກັນຂອງປະຊາຊົນທັງສອງປະເທດ, ຕະຫຼອດຮອດການຂົນສົ່ງໂດຍສານ, ສິນຄ້າ ແລະ ອື່ນໆ, ການບໍລິການທີ່ວ່ອງໄວ, ສະຖານທີ່ໃຫ້ການບໍລິການທີ່ກວ້າງຂວາງ, ສິ່ງອຳນວຍຄວາມສະດວກໃຫ້ແກ່ການບໍລິການ, ເຊິ່ງເປັນເງື່ອນໄຂທ່າແຮງໜຶ່ງປະກອບສ່ວນ, ໂດຍສະເພາະແມ່ນການໃຫ້ບໍລິການຈັດເກັບລາຍຮັບເຂົ້າງົບປະມານໃຫ້ໄດ້ຕາມແຜນການທີ່ກຳນົດໄວ້. ນີ້ແມ່ນຜົນງານອັນພົ້ນເດັ່ນໃນໄລຍະ 1 ເດືອນຜ່ານມາຂອງປີ 2026. ເຖິງວ່າພວກເຮົາໄດ້ພະຍາຍາມຢ່າງເຕັມສຸດຄວາມສາມາດ, ແຕ່ວ່າໃນການຜູ້ປະກອບການທີ່ເຂົ້າມາໃຊ້ບໍລິການນັ້ນ ກໍຍັງບໍ່ທັນໄດ້ເພີ່ມຂຶ້ນຫຼາຍເທົ່າທີ່ຄວນເນາະ ທີ່ໃຫ້ມັນສົມຄູ່ກັບເປັນດ່ານສາກົນເນາະ ກໍເປັນດ່ານຂອງມິດຕະພາບໃຫຍ່ອັນໜຶ່ງແຫ່ງທີ 5 ຫັ້ນເນາະ. ສາເຫດທີ່ຕົ້ນຕໍກໍຄື ອັນປັດໄຈທີໜຶ່ງກໍຍ້ອນວ່າຜູ້ປະກອບການເຮັດການຂົນສົ່ງຕ່າງໆເນາະ ເພິ່ນເຄີຍໃຊ້ບໍລິການຢູ່ຂົງເຂດອື່ນມາແລ້ວເນາະ ເພິ່ນເຄີຍໃຊ້ເສັ້ນທາງອື່ນມາ ນອກຈາກເພິ່ນມີຄວາມຄຸ້ນເຄີຍກັບເສັ້ນທາງອື່ນຫັ້ນເນາະ ຈະໃຫ້ເພິ່ນຫັນປ່ຽນມາໃຊ້ເສັ້ນທາງໃໝ່ ໂດຍທີ່ມັນ ໂດຍໄວຫັ້ນ ມັນອາດຊິຍັງບໍ່ທັນເກີດຂຶ້ນໃນຊ່ວງໄລຍະນີ້ ອາດຊິຕ້ອງໃຊ້ເວລາໜຶ່ງ ໃຫ້ຜູ້ປະກອບການໄດ້ສຶກສາຂໍ້ມູນລະອຽດຊັດເຈນໃນການເດີນທາງຂອງເພິ່ນ ກະຕໍ່ໜ້າອາດຊິມີທ່າອ່ຽງເພີ່ມຂຶ້ນເນາະ. ອັນສາເຫດ ອັນປັດໄຈນີ້ ອັນທີສອງກະແມ່ນ ຫຼັງຈາກທີ່ພວກເຮົາໃຊ້ບໍລິການຂົວແລ້ວ ແຕ່ວ່າພວກເຮົາ ສິນຄ້າທີ່ນຳໃຊ້ພາຍໃນເນາະ ພາຍໃນຂອງພວກເຮົານີ້ ແມ່ນມີທ່າອ່ຽງເພີ່ມຂຶ້ນ ແຕ່ສິນຄ້າທີ່ນຳເຂົ້າແລ້ວໄປປະເທດທີສາມເນາະ ສົ່ງອອກໄປປະເທດທີສາມນີ້ ຍັງມີລັກສະນະຄ້າຍຄືເກົ່າ. ສາເຫດປັດໄຈກໍຍ້ອນວ່າຖະໜົນຫົນທາງຂອງພວກເຮົາຍັງບໍ່ສາມາດຮອງຮັບ ໂດຍສະເພາະກໍແມ່ນເສັ້ນທາງເລກ 8 ທີ່ເຮົາສົ່ງອອກໄປປະເທດເພື່ອນບ້ານຂອງເຮົາ ກໍຄືປະເທດຫວຽດນາມຫັ້ນ. ເສັ້ນທາງເລກ 8 ຂອງພວກເຮົານີ້ຍັງເປັນເສັ້ນທາງທີ່ຄ່ອນຂ້າງລັກສະນະທີ່ເປ່ເພພໍສົມຄວນເນາະ ຫຼາຍພໍສົມຄວນເທົ່ານັ້ນເນາະ. ແລະ ປັດໄຈອັນທີໜຶ່ງ ອັນໜຶ່ງຕື່ມອີກ ທີ່ເສັ້ນທາງເລກ 8 ຂອງພວກເຮົາຫັ້ນ ບໍ່ສາມາດຮອງຮັບໃຫ້ແກ່ການຂົນສົ່ງ ໂດຍສະເພາະກໍແມ່ນການຂົນສົ່ງທີ່ມາດຕະຖານນ້ຳໜັກຂອງສາກົນເຂົາເຈົ້າຮອງຮັບເນາະ. ການບໍລິການໃນໄລຍະນີ້ຍັງພົບຄວາມຫຍຸ້ງຍາກບາງດ້ານ ເພາະວ່າດ່ານສາກົນແຫ່ງທີ 5 ນີ້ເປັນດ່ານຫາກໍເປີດຂຶ້ນໃໝ່ ເຮັດໃຫ້ການບໍລິການບາງອັນຍັງຫຍຸ້ງຍາກ. ນອກຈາກນັ້ນ, ສິນຄ້າທີ່ນຳມາພາຍໃນມີທ່າອ່ຽງເພີ່ມຂຶ້ນ ແລະ ສິນຄ້າທີ່ນຳເຂົ້າແລ້ວໄປປະເທດທີສາມຍັງມີລັກສະນະຄ້າຍຄືເກົ່າ. ສາເຫດປັດໄຈກໍຍ້ອນຖະໜົນຫົນທາງຍັງບໍ່ສາມາດຮອງຮັບ, ໂດຍສະເພາະແມ່ນເສັ້ນທາງເລກ 8 ທີ່ມີການຂົນສົ່ງອອກໄປປະເທດຫວຽດນາມ ແມ່ນເປ່ເພຫຼາຍ ແລະ ຍັງບໍ່ທັນສາມາດຮອງຮັບໃຫ້ແກ່ການຂົນສົ່ງໄດ້ຕາມມາດຖານນ້ຳໜັກຂອງສາກົນຮັບຮອງ ຄື 11 ໂຕນຕໍ່ພາວ. ໄປເບິ່ງຂ່າວຈາກທາງທ້ອງຖິ່ນ ທ່ານຜູ້ຊົມ, ໄປເບິ່ງຕິດຕາມທີ່ກອງປະຊຸມສະຫຼຸບການເຄື່ອນໄຫວວຽກງານການຕ່າງປະເທດຂອງແຂວງໄຊຍະບູລີປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026. ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ, ທ່ານ ບຸດສະກອນ ອິນທະລັງສີ ຄະນະປະຈຳພັກແຂວງ ຮອງປະທານຄະນະກຳມະການປົກຄອງແຂວງ, ມີບັນດາທ່ານຄະນະເລຂາທິການສະພາປະຊາຊົນແຂວງ, ຫົວໜ້າ ຮອງຫົວໜ້າພະແນກການ, ກົມກອງ, ຮອງປະທານຄະນະກຳມະການປົກຄອງເມືອງ, ລັດວິສາຫະກິດອ້ອມຂ້າງແຂວງ ແລະ ພະນັກງານລັດຖະກອນພາຍໃນພະແນກການຕ່າງປະເທດ, ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ສຸດາພອນ ດວງຫຼ້າ ຫົວໜ້າພະແນກການຕ່າງປະເທດ ໄດ້ຂຶ້ນລາຍງານສະຫຼຸບຕີລາຄາການເຄື່ອນໄຫວວຽກງານການຕ່າງປະເທດປະຈຳປີ 2025 ແລະ ທິດທາງແຜນການປີ 2026. ຕະຫຼອດໄລຍະຜ່ານມາ, ພະແນກພົວພັນການຕ່າງປະເທດໄດ້ເຮັດໜ້າທີ່ໃນການເປັນເສນາທິການບໍລິຫານວຽກງານພາຍໃນພະແນກ, ກວດກາຄົ້ນຄວ້າ, ຈໍລະຈອນ, ແຈກຢາຍເອກະສານຕ່າງໆ, ຮັບເອກະສານຂາເຂົ້າ 290 ສະບັບ, ຂາອອກ 509 ສະບັບ, ເຂົ້າຮ່ວມເຊື່ອມຊຶມ ແລະ ຮັບຟັງປາຖະກະຖາວັນສຳຄັນຂອງພັກຂອງຊາດ ແລະ ກອງປະຊຸມຕ່າງໆ ທີ່ທາງແຂວງ ແລະ ສູນກາງຈັດຂຶ້ນຈຳນວນ 125 ຄັ້ງ, ມີ 220 ເທື່ອຄົນ. ພ້ອມນັ້ນກໍໄດ້ເຊື່ອມຊຶມເອກະສານທີ່ສຳຄັນຂອງພັກຂອງຊາດຈຳນວນຫ້າຄັ້ງ. ຜ່ານການຈັດຕັ້ງປະຕິບັດເຮັດໃຫ້ພະນັກງານລັດຖະກອນມີຄວາມຮັບຮູ້ເຂົ້າໃຈ, ມີແນວຄິດອຸ່ນອຽງທຸ່ນທ່ຽງ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກລັດ, ຕາງໜ້າປະຕິບັດໜ້າທີ່ວຽກງານຕາມພາລະບົດບາດ, ສິດ ແລະ ໜ້າທີ່ຕາມການມອບໝາຍຂອງການນຳແຂວງ ແລະ ກະຊວງການຕ່າງປະເທດ. ກໍໄດ້ເອົາໃຈໃສ່ຢ່າງໃກ້ຊິດໃນການນຳພາຊີ້ນຳພະແນກການຕ່າງປະເທດແຂວງໄຊຍະບູລີ ໃນການຈັດຕັ້ງຜັນຂະຫຍາຍວຽກງານຮ່ວມມືກັບຕ່າງປະເທດຕາມແນວທາງນະໂຍບາຍຂອງພັກ ເພື່ອສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມືເພື່ອພັດທະນາ. ໃນກອງປະຊຸມ, ທ່ານ ເມກ ເກດຕາໄຊ ຮອງຫົວໜ້າພະແນກການຕ່າງປະເທດ ໄດ້ຂຶ້ນລາຍງານການຈັດຕັ້ງປະຕິບັດວຽກງານຄຸ້ມຄອງຄົນຕ່າງປະເທດທີ່ດຳລົງຊີວິດຢູ່ແຂວງໄຊຍະບູລີໃນໄລຍະຜ່ານມາ. ຜ່ານຄຳສັ່ງຂອງຄະນະກຳມະການປົກຄອງແຂວງວ່າດ້ວຍການເພີ່ມທະວີການແກ້ໄຂບັນຫາຄຸ້ມຄອງຄົນຕ່າງປະເທດທີ່ເຂົ້າມາດຳເນີນທຸລະກິດ, ພັກເຊົາ, ອອກແຮງງານ, ຂໍຢູ່ລາວຖາວອນ ແລະ ສ້າງຄອບຄົວກັບພົນລະເມືອງລາວຢູ່ແຂວງໄຊຍະບູລີ. ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບການແກ້ໄຂ ແລະ ຄຸ້ມຄອງຄົນຕ່າງປະເທດຢູ່ແຂວງໄຊຍະບູລີ. ຜ່ານຂໍ້ຕົກລົງຂອງທ່ານນາຍົກລັດຖະມົນຕີສະບັບເລກທີ 14 ລົງວັນທີ 22 ມັງກອນ 2024 ວ່າດ້ວຍການແຕ່ງຕັ້ງຄະນະກຳມະການຊາຍແດນຂັ້ນແຂວງ. ມາຕໍ່ທີ່ພິທີເຊັນສັນຍາການຊ່ວຍເຫຼືອລ້າ GGP ຈາກລັດຖະບານຍີ່ປຸ່ນ, ໂຄງການກໍ່ສ້າງນ້ຳລິນນ້ຳສະອາດໃຫ້ແກ່ປະຊາຊົນບ້ານມູຕື່ມ, ເມືອງບຸນໃຕ້ ແຂວງຜົ້ງສາລີ. ເຂົ້າຮ່ວມເປັນສັກຂີພະຍານ ມີທ່ານ ສັນຕິ ແກ້ວຍະສານ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງຜົ້ງສາລີ, ມີທ່ານ ໂຄອິ ສຶມິ ຊືໂຕມຸ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງຍີ່ປຸ່ນປະຈຳ ສປປ ລາວ, ມີບັນດາທ່ານຫົວໜ້າພະແນກການທີ່ກ່ຽວຂ້ອງ, ຫ້ອງການສາທາລະນະສຸກເມືອງເວີນໃຕ້, ມີວິຊາການຈາກສະຖານທູດຍີ່ປຸ່ນປະຈຳ ສປປ ລາວ ແຂວງຜົ້ງສາລີເຂົ້າຮ່ວມ. ໂຄງການເສີມສ້າງຄວາມໝັ້ນຄົງຂອງມະນຸດຂັ້ນພື້ນຖານ GGP ກໍ່ສ້າງລະບົບນ້ຳລິນ ບ້ານໝູ່ຕື່ນ ເມືອງເວີນໃຕ້ ແຂວງຜົ້ງສາລີ ເພື່ອປະກອບສ່ວນເຂົ້າໃນການປະຕິບັດໂຄງການກໍ່ສ້າງລະບົບນ້ຳລິນ ບ້ານໝູ່ຕື່ນ ເມືອງເວີນໃຕ້ ໂດຍແມ່ນສະຖານທູດຍີ່ປຸ່ນປະຈຳ ສປປ ລາວ ເປັນຜູ້ໃຫ້ທຶນ 17,400 ໂດລາສະຫະລັດ, ໂດຍຕາງໜ້າສະຖານທູດຍີ່ປຸ່ນປະຈຳ ສປປ ລາວ ແມ່ນທ່ານ ໂຄອິຊຶມິ ຊືໂຕມຸ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງຍີ່ປຸ່ນປະຈຳ ສປປ ລາວ, ຫ້ອງການສາທາລະນະສຸກເມືອງເວີນໃຕ້ ໂດຍແມ່ນທ່ານນາງ ແປງ ສຸກລາສີ ຫົວໜ້າຫ້ອງການສາທາລະນະສຸກເມືອງເວີນໃຕ້. ຈາກແຂວງຜົ້ງສາລີໄປຕໍ່ກັນທາງແຂວງບໍ່ແກ້ວ ທ່ານຜູ້ຊົມ, ການນຳຂອງແຂວງບໍ່ແກ້ວໄດ້ລົງຕິດຕາມວຽກງານການກະກຽມຄວາມພ້ອມໃນການສ້າງຕັ້ງຕາແສງຢູ່ທາງເມືອງເມິງຂອງແຂວງບໍ່ແກ້ວ. ໃນກອງປະຊຸມ, ທ່ານ ສີວິໄລ ສີແສນດີ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ໄດ້ລາຍງານໂດຍຫຍໍ້ໃນການກະກຽມຄວາມພ້ອມໃນການສ້າງຕັ້ງຕາແສງ ເພື່ອເຮັດໃຫ້ການປັບປຸງອົງການປົກຄອງທ້ອງຖິ່ນຂັ້ນລຸ່ມສຸດ ກໍຄືການປະກາດສ້າງຕັ້ງຕາແສງຢູ່ເມືອງເມິງ. ເມືອງເມິງປະກອບມີ 28 ບ້ານ, ມີສອງຄະນະພັກຮາກຖານກຸ່ມບ້ານ, ໃນນີ້ມີບ້ານທີ່ຂຶ້ນກັບອົງຄະນະພັກເມືອງໂດຍກົງ 14 ບ້ານ, ບ້ານທີ່ຂຶ້ນກັບຄະນະພັກຮາກຖານ 14 ບ້ານ, ມີພົນລະເມືອງທັງໝົດ 18,268 ຄົນ, ຍິງ 994 ຄົນ. ຜ່ານການຄົ້ນຄວ້າຂອງຄະນະປະຈຳພັກເມືອງ ໂດຍສົມທົບກັບຄະນະຮັບຜິດຊອບສ້າງຕັ້ງຕາແສງຂັ້ນແຂວງ ເຫັນດີເປັນເອກະພາບສ້າງຕັ້ງຕາແສງຢູ່ເມືອງເມິງ ປະກອບມີສາມຕາແສງຄື ຕາແສງນ້ຳເມິງ, ຕາແສງນ້ຳຢູ່ ແລະ ຕາແສງຜາດຳ. ຕາແສງນ້ຳເມິງລວມມີ 14 ບ້ານ, ມີພົນລະເມືອງ 9,527 ຄົນ, ຍິງ 4,741 ຄົນ, ມີ 1,655 ຫຼັງຄາເຮືອນ, ມີ 1,923 ຄອບຄົວ, ມີເນື້ອທີ່ດິນທັງໝົດ 103,165.70 ເຮັກຕາ ແລະ ໄດ້ກຳນົດເອົາສະໂມສອນຫຼັງເກົ່າຂອງເມືອງ ຕັ້ງຢູ່ບ້ານລາດຂຸນເມືອງ ເປັນໃຈກາງສ້າງຕັ້ງສຳນັກງານປົກຄອງຕາແສງ ເປັນໃຈກາງເທດສະບານເມືອງ. ຕາແສງນ້ຳຢູ່ ລວມມີແປດບ້ານ, ມີພົນລະເມືອງທັງໝົດ 6,449 ຄົນ, ຍິງ 3,148 ຄົນ, ມີ 1,017 ຫຼັງຄາເຮືອນ, ມີ 1,448 ຄອບຄົວ, ມີເນື້ອທີ່ດິນທັງໝົດ 30,987 ເຮັກຕາ ແລະ ໄດ້ກຳນົດເອົາຫ້ອງການກຸ່ມເກົ່າ ຕັ້ງຢູ່ບ້ານຫ້ວຍດອກທອງ ເປັນໃຈກາງສ້າງຕັ້ງສຳນັກງານປົກຄອງຕາແສງ, ມີໄລຍະທາງຫ່າງຈາກສຳນັກງານອົງການປົກຄອງເມືອງປະມານ 57 ກິໂລແມັດ. ຕາແສງຜາດຳ ລວມມີຫົກບ້ານ, ມີພົນລະເມືອງທັງໝົດ 2,292 ຄົນ, ຍິງ 1,205 ຄົນ, ມີ 501 ຫຼັງຄາເຮືອນ, ມີ 621 ຄອບຄົວ, ມີເນື້ອທີ່ດິນທັງໝົດ 26,000 ກວ່າເຮັກຕາ ແລະ ໄດ້ກຳນົດເອົາກະສິກຳກຸ່ມຜາດຳ ຕັ້ງຢູ່ບ້ານຜາດຳ ເປັນໃຈກາງສ້າງຕັ້ງສຳນັກງານປົກຄອງຕາແສງ ແລະ ໄດ້ຄົ້ນຄວ້າບັນຈຸຊັບຊ້ອນພະນັກງານລັດຖະກອນຢູ່ບັນດາຫ້ອງການ, ອົງການລັດທຽບເທົ່າ, ສອງກອງບັນຊາການ, ອາສາສະໝັກຂັ້ນບ້ານ ເຂົ້າໃນໂຄງປະກອບກົງຈັກຂອງຕາແສງ ຢູ່ໃນສາມຕາແສງ ເຊິ່ງປະກອບມີ 15 ໜ່ວຍງານ, ມີບຸກຄະລາກອນທັງໝົດ 36 ທ່ານ, ຍິງຫ້າທ່ານ ຄື ປະທານສາມທ່ານ, ຮອງປະທານຫົກທ່ານ, ກຳມະການເປັນຫົວໜ້າໜ່ວຍງານ 12 ທ່ານ, ຍິງໜຶ່ງທ່ານ, ພະນັກງານຊ່ວຍວຽກ 15 ທ່ານ, ຍິງສີ່ທ່ານ. ໃນນັ້ນ ຕາແສງປະກອບມີຫ້າໜ່ວຍງານ, ມີ 10 ຫາ 13 ທ່ານ. ຈາກນັ້ນ ການນຳຂອງແຂວງຂອງເມືອງຍັງໄດ້ລົງສຳຫຼວດຕົວຈິງ ບ່ອນທີ່ຈະສ້າງຕັ້ງເປັນສຳນັກງານປົກຄອງຕາແສງຕື່ມອີກ. ໃນໂອກາດດຽວກັນນີ້ ທ່ານ ຄຳແຍງ ຄອນໄຊຍະກິດ ຮອງເລຂາພັກແຂວງ ໄດ້ມີຄຳເຫັນໂອ້ລົມ. ກ່ອນອື່ນ ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກ, ຄະນະກຳມະການປົກຄອງເມືອງ, ງ ທີ່ໄດ້ເອົາໃຈໃສ່ໃນການກະກຽມຄວາມພ້ອມໃນການສ້າງຕັ້ງຕາແສງຢູ່ເມືອງເມິງໃນໄລຍະຜ່ານມາ. ທ່ານຍັງໄດ້ເນັ້ນໜັກໃຫ້ຄະນະພັກ, ຄະນະກຳມະການປົກຄອງເມືອງ ໃຫ້ບັນດາທ່ານສືບຕໍ່ປັບປຸງສະຖານທີ່ທີ່ຈະສ້າງຕັ້ງເປັນສຳນັກງານອົງການປົກຄອງຕາແສງ ແລະ ບ່ອນພັກເຊົາຂອງພະນັກງານໃຫ້ມີຄວາມແໜ້ນໜາຖາວອນ, ຮັບປະກັນຄວາມປອດໄພ. ການບັນຈຸສັບຊ້ອນບຸກຄະລາກອນໃຫ້ແທດເໝາະກັບໜ້າທີ່ວຽກງານຕົວຈິງ ແລະ ກະກຽມພາຫະນະ, ອຸປະກອນເຄື່ອງຮັບໃຊ້ພາຍໃນຫ້ອງການ ເປັນຕົ້ນ ໂຕະ, ຕັ່ງ, ຄອມພິວເຕີ ແລະ ອຸປະກອນຮັບໃຊ້ອື່ນໆ ໃຫ້ພາກສ່ວນທີ່ກ່ຽວຂ້ອງຂຶ້ນແຜນຢ່າງລະອຽດ ເພື່ອສະເໜີຕໍ່ຂັ້ນເທິງ ເພື່ອແກ້ໄຂບາງອັນທີ່ຈຳເປັນ. ທັງນີ້ກໍເພື່ອກະກຽມຄວາມພ້ອມປະກາດການສ້າງຕັ້ງຕາແສງທັງສາມຕາແສງຢູ່ພາຍໃນເມືອງເມິງໃຫ້ສຳເລັດຕາມກຳນົດເວລາທີ່ວາງໄວ້. ຕໍ່ທີ່ແຂວງຫຼວງພະບາງໄດ້ຈັດສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີ ເປັນກິດຈະກຳຖວາຍອາຫານເພນທີ່ວັດພູຄວາຍ. ເນື່ອງໃນໂອກາດສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີ, ສະຫະພັນແມ່ຍິງແຂວງຫຼວງພະບາງໄດ້ຈັດກິດຈະກຳແຈກເພນຂຶ້ນຢ່າງເປັນຂະບວນຟົດຟື້ນ ຢູ່ທີ່ວັດພູຄວາຍ ນະຄອນຫຼວງພະບາງ ເພື່ອສະແດງຄວາມຮັກ ສາມັກຄີ ແລະ ເສີມສ້າງຄວາມແຂງແຮງໃຫ້ແກ່ຂະບວນການແມ່ຍິງ, ພ້ອມທັງອະນຸລັກຮັກສາຮີດຄອງປະເພນີອັນດີງາມຂອງຊາດ. ກິດຈະກຳໃນຄັ້ງນີ້ໄດ້ນຳພາໂດຍທ່ານນາງ ບົວສອນ ໄຊຍະໄຊ ປະທານສະຫະພັນແມ່ຍິງແຂວງຫຼວງພະບາງ ພ້ອມດ້ວຍຄະນະພະນັກງານແມ່ຍິງ, ແມ່ຍິງກົງສຸນໃຫຍ່ ສສ ຫວຽດນາມ ປະຈຳພາກເໜືອ ແຂວງຫຼວງພະບາງ ແລະ ປະຊາຊົນໃນເຂດດັ່ງກ່າວເຂົ້າຮ່ວມຢ່າງພ້ອມພຽງ. ການຈັດກິດຈະກຳແຈກເພນໃນຄັ້ງນີ້ ບໍ່ພຽງແຕ່ເປັນການສະເຫຼີມສະຫຼອງວັນສຳຄັນຂອງແມ່ຍິງໃນທົ່ວໂລກເທົ່ານັ້ນ, ຫາກຍັງເປັນການສືບສານຮີດຄອງປະເພນີອັນດີງາມ, ສ້າງຄວາມສາມັກຄີ ແລະ ເສີມຂະຫຍາຍບົດບາດຍິງຊາຍໃນການອະນຸລັກຮັກສາມໍລະດົກວັດທະນະທຳຂອງຊາດໃຫ້ຄົງຢູ່ຄູ່ກັບສັງຄົມລາວຕະຫຼອດໄປ. ໃນວັນທີ 6 ມີນາ 2026 ທີ່ຈະມາເຖິງນີ້, ສະຫະພັນແມ່ຍິງຈະໄດ້ຈັດພິທີເລົ່າຄືນມູນເຊື້ອວັນແມ່ຍິງສາກົນທີ່ສະໂມສອນໃຫຍ່ຫ້ອງວ່າການຕື່ມອີກ. ໄປຕໍ່ກັນທີ່ພາກກາງຕອນໃຕ້ ທ່ານຜູ້ຊົມ, ເມືອງທ່າພະບາດຂອງແຂວງບໍລິຄຳໄຊ ໄດ້ສ້າງຂະບວນການຄຳນັບຮັບຕ້ອນວັນແມ່ຍິງສາກົນທີ 8 ມີນາ ຄົບຮອບ 116 ປີ. ໂດຍການເປັນປະທານ ແລະ ກ່າວເປີດງານຂອງທ່ານ ພູວົງ ພິມມະສອນ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ຜູ້ຊີ້ນຳວຽກງານພັກພະນັກງານ, ຊີ້ນຳວຽກງານອົງການຈັດຕັ້ງມະຫາຊົນ, ເປັນກຽດເຂົ້າຮ່ວມ ມີທ່ານ ອຸດອນ ສອນສຸລິນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ທ່ານ ສະຫວັນເພັດ ຈັນທະວົງສາ ປະທານຄະນະກຳມະການປົກຄອງເມືອງ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການອ້ອມຂ້າງ, ພະນັກງານລັດຖະກອນ ພ້ອມດ້ວຍນັກກິລາເຂົ້າຮ່ວມ. ການແຂ່ງຂັນກິລາເປຕັງໃນຄັ້ງນີ້ ແມ່ນການແຂ່ງຂັນປະເພດທີມປະສົມ ຍິງໜຶ່ງ ຊາຍສອງ ເຊິ່ງໄດ້ດຳເນີນການແຂ່ງຂັນເປັນເວລາໜຶ່ງວັນເຕັມ, ໂດຍມີນັກກິລາເຂົ້າຮ່ວມການແຂ່ງຂັນທັງໝົດລວມມີ 38 ທີມ. ຕະຫຼອດໄລຍະການແຂ່ງຂັນໜຶ່ງວັນເຕັມ ສາມາດສະຫຼຸບຜົນຂອງການແຂ່ງຂັນໄດ້ດັ່ງນີ້: ທີມທີ່ຊະນະເລີດອັນດັບທີໜຶ່ງໄດ້ແກ່ ທີມ ປກສ ເມືອງ ໄດ້ຮັບເງິນສົດ 1 ລ້ານກີບ ພ້ອມຂັນໂຫຼໜຶ່ງໜ່ວຍ. ທີມຮອງຊະນະເລີດໄດ້ແກ່ທີມຫ້ອງການຊາວໜຸ່ມເມືອງ ໄດ້ຮັບເງິນສົດ 800,000 ກີບ ພ້ອມຂັນໂຫຼໜຶ່ງໜ່ວຍ. ອັນດັບທີສາມໄດ້ແກ່ທີມຫ້ອງວ່າການເມືອງ ໄດ້ຮັບເງິນສົດ 600,000 ກີບ ພ້ອມຂັນໂຫຼລາງວັນໜຶ່ງໜ່ວຍ ແລະ ອັນດັບທີສີ່ໄດ້ແກ່ທີມໂຮງຮຽນ 303 ໄດ້ຮັບເງິນສົດ 400,000 ກີບ. ເປັນກຽດມອບລາງວັນໂດຍແມ່ນທ່ານ ອຸດອນ ສອນສຸລິນ ເລຂາຄະນະບໍລິຫານງານພັກເມືອງທ່າພະບາດ ແລະ ທ່ານ ສະຫວັນເພັດ ຈັນທະວົງສາ ຮອງເລຂາພັກເມືອງ ປະທານຄະນະກຳມະການປົກຄອງເມືອງທ່າພະບາດຕາມລຳດັບ. ນອກຈາກນີ້ຍັງໄດ້ມີການແຂ່ງຂັນເພື່ອຄວາມສາມັກຄີມິດຕະພາບຂອງທີມການນຳ ແລະ ເມຍການນຳຕື່ມອີກ. ຈາກຂ່າວພາຍໃນ, ພວກເຮົາຍັງມີຂ່າວຕ່າງປະເທດ ແລະ ຂ່າວກິລາມານຳສະເໜີ. ເຊີນທ່ານຕິດຕາມໄດ້.